ຖາມ ແລ້ວຂ້ອຍເປັນຜູ້ຕອບ ແຕ່ຂ້ອຍມີຄວາມຄິດປັນຍາແນວໃດອີ່ຫຍັງນີ້ ມັນເປັນໄປບໍ່ໄດ້ໃດ໋. ອາ ຈ່ອຍ ເຈົ້າຄຸຍແບບໃດດຽວນີ້ວ່ານັ້ນນະ? ຂ້ອຍຄືຍັງບໍ່ຮູ້ເລື່ອງ ລາງເທື່ອເບື້ອງຫຼັງນີ້ ຫຼັງຄລິບນີ້ ເອື້ອຍໃຊ້ສະໝອງຢູ່ຕະຫຼອດ. ເຈົ້າຢາກໃຫ້ທີ່ວ່າອັນ ແມ່ນ ເຈົ້າຢາກໃຫ້ທີ່ວ່າ ແຕ່ມາເອົາອອກໜ້າກ້ອງໜ້າຄລິບໄດ້ຈັ່ງໃດ? ຂ້ອຍຊິຖາມແບບຕົງໆໂລດ ເຈົ້າຢາກໃຫ້ທີ່ວ່າມີຂວດເບຍຫັ້ນບໍ່? ຂວດເບຍ ຄລິບຂອງ ຂອງຂ້ອຍ ຂອງຂ້ອຍ ຂອງຂ້ອຍນີ້ ແມ່ນ ບ່າວໂອລີ ຂ້ອຍບອກແລ້ວ ຂ້ອຍຂໍໂທດເຈົ້າເດ້ມື້ນັ້ນ ເຈົ້າວ່າ ຢ່າມາຖ່າຍມາຫາເອື້ອຍໝົດ ແຕ່ເຈົ້າມາອອກໜ້າສາກ ມັນບໍ່ຖືກຕ້ອງແລ້ວ. ບໍ່ ລາວກໍບໍ່ໄດ້ບົ່ງວ່າຂອງຜູ້ໃດຫັ້ນນະ ລາວເວົ້າເຫັນຂວດເບຍ ແຕ່ວ່າເປັນຂອງເອື້ອຍຫຼືຂອງເຈົ້າຫັ້ນນະ ໃນຄລິບ ແລ້ວມື້ນີ້ມາຫາ ເອື້ອຍ ລາວກໍບໍ່ໄດ້ເວົ້າວ່າຂອງເຈົ້າ. ເຂົາກໍຜິດພາດໄປແລ້ວເນາະ. ແມ່ນ ແມ່ນບໍ່? ຊິມາຖ່າຍອອກໜ້າຄລິບໜ້າກ້ອງໄດ້ຈັ່ງໃດ? ເຈົ້າພັດບໍ່ໄດ້ກິນບໍ່? ແມ່ນ. ເປັນຫຍັງຊະດຽວນີ້ນະ? ເມົາບໍ່? ບໍ່ໄດ້ກິນກໍໄດ້. ໄປ ໄປ ໄປອາບນ້ຳລະເມືອຄຸຍກັນຢູ່ພຸ້ນ. ມັນຊິສວາຍນະ ໄປ ຊວນເມຍໄປອາບນ້ຳນີ້ກ່ອນ. ໄປແລ້ວ ຢ່າເລີຍ ໂອ້ໂຫ ຜູ້ໃດຖ່າຍຄົນລະຂວດເບຍນະ. ໄປລຸກ ອາບນ້ຳ ອາບນ້ຳ. ຜູ້ໃດຊິຖ່າຍຂວດເບຍ ຕີງບໍ່ໄດ້ເປັນຂວດເບຍເນາະ. ຂວດເບຍຕີງບໍ່ໄດ້ເປັນ. ຫຼືວ່າປ່ຽນໃຈແລ້ວບໍ່ດຽວນີ້? ມາລົງກ້ອງໄດ້ຈັ່ງໃດບັດນີ້? ບໍ່ແມ່ນອັນນັ້ນ ຄືວ່ານັດກັນແລ້ວວານນີ້ເນາະ. ແມ່ນ ຄືວ່ານັດກັນ ເມືອເຮືອນເຈົ້າກໍໂທນຳຄືເກົ່າ ເມືອເຮືອນເຈົ້າກໍໂທນຳຄືເກົ່າ. ເຊົ້ານີ້ກໍຄືວ່າໂທ ເຊົ້ານີ້ກໍໂທ ຊວນຂ້ອຍແລ້ວວ່າໄປໆ ນັດເຈີກັນເມືອ ຄຸຍກັນລະ. ຂ້ອຍກໍໄດ້ເອົາລົດໃຫຍ່ອອກມາ ຊັ້ນຂ້ອຍກໍຂີ່ລົດຈັກອອກມາແລ້ວ. ກໍເອື້ອຍໝົດກໍຢາກຖາມເນາະ ພໍ່ຈ່ອຍ ເລື່ອງຊູ້ນັ້ນແນວນີ້ ຄືວ່າ ລາວລ້ຽງເຈົ້າບໍ່ໄດ້ ເວົ້າງ່າຍໆ ໃຊ່ ຕອບອອກມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ປຸກເອື້ອຍມົດລຸກມາຕຽມໄປສົ່ງບາດນີ້ ລາວນອນເມົາໄປຢູ່. ໄປເບິດ ອາບນ້ຳ ອາບນ້ຳ. ມັນຊິ 10 ໂມງແລ້ວເດ້ນີ້. ໄປໆ ຂ້ອຍເອົາລົດມາແລ້ວໄດ໋. ລຸກຫາອາບນ້ຳ ກະກຽມຕຽມ. ຫ້ອງເດ້ ບໍ່ມ້ຽນບໍ່? ຊິໄວ້ແບບນີ້ເລີຍບໍ່? ຊິເມືອກໍໄດ້. ບໍ່ໄດ້ມ້ຽນບໍ່? ເຄື່ອງຂອງເດ້. ເຂົ້າບໍ່ໄດ້ໜຶ້ງໄດ້ບໍ່ ອາຈອຍ? ບໍ່ໄດ້ໜຶ້ງເດ້. ໄປໆໆ ອາບນ້ຳ ອາບນ້ຳ. ມັນສວາຍເດ້ເນາະ. ເພາະວ່າເດ້ ເພາະວ່າຕອນນີ້ຈັກໂມງແລ້ວ? ດຽວນີ້ 10 ກວ່າ ໂອ້ 9 ໂມງ 9 ໂມງປາຍ ເກືອບ 10 ນີ້ແຫຼະ. ເພາະວ່າເພິ່ນກໍຖ່າຍ ເພາະເອື້ອຍກໍໂທໄປແຈ້ງນະ. ມ້ຽນຫ້ອງກັບເຈືອນີ້ເດີ ເທື່ອໄດ້ເມືອເຫິງເນາະ. ມາແລ້ວ ຈັກຊິວ່າແນວໃດລະ ອັນນີ້ກໍໄດ້. ແມ່ນເນາະ ແລ້ວເທື່ອເມືອອັນພັກຜ່ອນ ເທື່ອເຈົ້າຢາເຫຼົ້າຢາຫຍັງແລ້ວກໍ ເພາະວ່າເຊົ່າໄວ້ 2 ເດືອນພຸ້ນເດ້ ຫ້ອງກໍໄດ້. ເມືອພັກຜ່ອນກ່ອນ ວ່າຊິແຈ້ງເຈົ້າ. ກໍຂໍແດ່ ຄັນແນະນຳ ເຈົ້າມາຖ່າຍຄລິບ ເຈົ້າຢາກດັງບໍ່? ມາທຳເບື້ອງຫຼັງອີກແບບໜຶ່ງ ມາຖ່າຍອອກໜ້າຄລິບອີກແບບໜຶ່ງ ໃຫ້ຜູ້ໃຫຍ່ເພິ່ນເບິ່ງແນວໃດ? ຕັດຄລິບອອກໄປອີ່ຫຍັງບໍ່ພໍບໍ່ພຽງ. ແຕ່ວ່າບໍ່ຕ້ອງຖ່າຍ ມັນບໍ່ຕ້ອງຖ່າຍ ມີແຕ່ວ່ານັ້ນແຫຼະ ມັນບໍ່ໄດ້ນັ້ນແລ້ວ. ເບື້ອງຫຼັງມັນມີທຸກຢ່າງຢູ່ແລ້ວ. ຈັ່ງລາວເວົ້ານະ ພີ່ນ້ອງເນາະ ລາວເລີ່ມນັ້ນອີກແລ້ວ. ລາວເດືອດບໍ່? ແມ່ນ ໂອ້ຍ ຈ່ອຍໄປແລ້ວ ນັ້ງຢູ່ນະ. ນີ້ລະ ມີແຕ່ວ່າຖ້າລາວອາບນ້ຳກ່ອນ ຕອນກິນເຫຼົ້າເນາະ. ໄປ ຮ້ອງພໍ່ຈ້ອຍອອກມາພີ້ ຮ້ອງພໍ່ຈ້ອຍອອກມາພີ້. ຕ້ອງອາບ ໃຫ້ລາວອາບນ້ຳ ໃຫ້ລາວອາບນ້ຳ. ບໍ່ອາບບໍ່ໄດ້ແລ້ວ ຂຶ້ນລົດເນາະ ຫຼາຍມື້ລະ ບໍ່ໄດ້ອາບນ້ຳ ມັນກໍຈະກິ່ນເໝັນຄັບຫ້ອງລົດລະ ນອນຕະວຽງ. ບໍ່ເປັນໄປໄດ້ດອກ ລາວຕາຍພໍດີ ທີ່ຊິຍັງໃຫ້ຜົວ ເພາະວ່າ ລາວເດືອດບໍ່? ເດືອດ ກະລາ ໂດນລາ ນັ້ນແຫຼະ ກໍນັ້ນນະ. ລາວເລີ່ມເດືອດແລ້ວ. ປ້າໄປນັ່ງຖ້າຢູ່ໂຕະ ຢູ່ນີ້ນະນີ້ ນີ້ ຖ້າຢູ່ໂຕະບໍ່? ໄປຈອຍລາວສູບຢາກ່ອນ. ຄືວ່າສູບກິນນີ້ ອັນນີ້ກໍໄດ້. ແລ້ວປວດຫົວນຳຢູ່ແລ້ວ ລຳໄສ້ເດັກເປັນແບບນີ້. ຊິເອົາລາວເມືອສົ່ງພີ່ນ້ອງເອີຍ ບາດນີ້ ໃນເມື່ອເປັນແບບນີ້ແລ້ວກໍບໍ່ເປັນແລ້ວ. ບັນຫາດຽວຄືເອົາເມືອສົ່ງແບບນີ້ ບໍ່ໄດ້ແບບນີ້ ເລີ່ມເຫງົາແລ້ວ ບ່າວວັດກໍໄດ້. ເຮັດແນວໃດພີ່ນ້ອງເອີຍ ເປັນແບບນີ້. ໄປຄຸຍກັບພໍ່ຈ້ອຍກ່ອນ ມັນເປັນແບບນີ້ ມາ ໂອ້ ນີ້ມາເປັນແບບນີ້ ຫັ້ນເມຍຮ້ອງລະ ໄປເບິ່ງດູ. ຕົກລົງຈັກຊິໄດ້ເມືອຫຼືບໍ່ໄດ້ເມືອໄດ້ ແບບໃດ ຄັນລາວບໍ່ຂຶ້ນລົດກໍບໍ່ຈັກແນວເຮັດຄືກັນເນາະ. ໃຈບັດຮ້າຍເນາະ. ໃຜຊິມັດຂຶ້ນເປັນເນາະ ບໍ່ແມ່ນຊາວບ້ານ. ໃຜບໍ່ໄດ້ມັກປານໃດເນາະ. ດຽວໃຜຊິມັກກວ່າ. ໄປເອື້ອຍມົດ ເກັບເຄື່ອງອາບນ້ຳ ເມືອ ມັນຊິສວາຍໄດ໋ ຄັນຊິເມືອນະ ຫຼືປ່ຽນໃຈແລ້ວບໍ່ດຽວນີ້? ເວົ້າໃຫ້ຟັງດູຫາ ວ່າຊິຄວນເຮັດແນວໃດ? ກະມາຖ່າຍເນາະ. ບ່າວບອດກະມາຖ່າຍຄລິບຖ່າຍທຳ ຜູ້ໃຫຍ່ເບິ່ງ ເບື້ອງຫຼັງເຈົ້າກໍບໍ່ຮູ້ແມ່ນບໍ່? ບໍ່ຮູ້ແລ້ວ ເບື້ອງຫຼັງບໍ່ຮູ້ນຳເຈົ້າ ໄດ້ ແຕ່ມາອອກຄລິບໃນໜ້າສາກ ຮູ້ແຕ່ວ່າ ຄືວ່າຄຸຍກັນແລ້ວວານນີ້ວ່າຊິເມືອ ແລ້ວກໍຖ່າຍທຳໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຕອນເກັບເຄື່ອງ ໂດຍ ຕອນຊິເມືອ. ແຕ່ຕາມທີ່ເຈົ້າມາຖ່າຍທຳນີ້ ເອື້ອຍມົດຈະຂໍແຈ້ງເນາະ ຂໍໂທດຂໍອະໄພກັບຜູ້ໃຫຍ່ເບິ່ງ. ແຈ້ງວ່າໃດເລົ່າ? ຊິຢ່າບໍ່ ຢ່າ ເຈົ້າມາຖ່າຍແບບນີ້ ແລ້ວອອກມາໜ້າສາກ ແບບວ່າມັນບໍ່ຖືກຕ້ອງແລ້ວ ເພາະວ່າ ບໍ່ ຄຳຢ່າຖ່າຍ ກໍບໍ່ໄດ້ ຂອງເຂົາ ເຂົາກິນເຂົາດື່ມ ມັນກໍເລື່ອງຂອງເຂົາ ແລ້ວກໍຊີວິດຂອງເອື້ອຍ ທຳມາຫາກິນເນາະ. ເຈົ້າຄືເວົ້າຄືຄົນເມົາແທ້ເອື້ອຍມົດ ດຽວນີ້ນະ. ເຈົ້າຕັດຕໍ່ ຖ້າເຈົ້າຢາກດັງ ເຈົ້າຢາກມີຄວາມຊື່ສຽງຂອງເຈົ້າ. ໂອ້ຍ ຂໍໂທດຂໍອະໄພ. ບໍ່ແມ່ນແບບນັ້ນ. ເຈົ້າບໍ່ແມ່ນບອກວ່າ ທີ່ກັ້ນເອື້ອຍມົດເນາະ ອອກມາເວົ້າໃນຊີວິດຄວາມຈິງແມ່ນບໍ່? ເຈົ້າຊິມາອອກແນວສາກ ມາຄຸຍ ມັນບໍ່ແມ່ນ. ເຈົ້າມາຄຸຍດູ ຊວນເຈົ້າ ໃຊ້ເຈົ້າວ່າຄຸຍກັນແລ້ວວ່າຊິເມືອນະ ມາຄຸຍເບິ່ງດູນີ້ ລຸງຈ້ອຍ ມັນຂ້ອຍຄຸຍຍາກນີ້. ຂ້ອຍຢາກ ໃຈຂ້ອຍຢາກໃຫ້ອາບນ້ຳອາບໃນ ເຂົ້າໄປນັ່ງຢູ່ໃນນຳກັນຫັ້ນ. ຄືວ່າເຈົ້າຄຸຍແລ້ວແລ້ວ ບໍ່ແມ່ນບໍ່? ຄຸຍແລ້ວ. ຂ້ອຍມາຖາມ ຄືຍັງວ່າບໍ່ທັນແນວໃດອັນນີ້. ຖ້າວ່າຢາກເວົ້າ ຫຼັງຄລິບຕໍ່ຄລິບອອກໄປ ເອື້ອຍມົດກໍບອກວ່າ ອັນນີ້ມັນ ເວົ້າງ່າຍໆ ເອື້ອຍມົດ ມັນບໍ່ແມ່ນວ່າການຕັດຕໍ່ຄລິບນູ້ນນັ້ນນີ້ ມັນຄືຄວາມຈິງທີ່ຊຸມເຮົາຖ່າຍອອກໄປໃຫ້ FC ເບິ່ງຄູ່ມື້ນີ້. ແຕ່ວ່າຢາກຈະຖາມວ່າ ເບື້ອງຫຼັງມັນເປັນແນວໃດ? ແບບໃດເລົ່າຊັ້ນນະ ເລື່ອງຫຼັງນະ? ທີ່ຜູ້ມາຖາມ ແລ້ວຂ້ອຍເປັນຜູ້ຕອບ ແຕ່ຂ້ອຍມີຫົວຄິດປັນຍາແນວໃດອີຫຍັງຊີ້ ມັນເປັນໄປບໍ່ໄດ້ໃດ໋. ອາຈອຍ ເຈົ້າຄຸຍແບບໃດດຽວນີ້ວ່ານັ້ນນະ? ຂ້ອຍຄືຍັງບໍ່ຮູ້ເລື່ອງ ລາງເທື່ອເບື້ອງຫຼັງນີ້ ຫຼັງຄລິບນີ້ ເອື້ອຍໃຊ້ສະໝອງຢູ່ຕະຫຼອດ. ເຈົ້າຢາກໃຫ້ທີ່ວ່າອັນ ແມ່ນ ເຈົ້າຢາກໃຫ້ທີ່ວ່າ ແຕ່ມາເອົາອອກໜ້າກ້ອງໜ້າຄລິບໄດ້ຈັ່ງໃດ? ຂ້ອຍຊິຖາມແບບຕົງໆໂລດ ເຈົ້າຢາກໃຫ້ທີ່ວ່າມີຂວດເບຍຫັ້ນບໍ່? ຂວດເບຍ ຄລິບຂອງ ຂອງຂ້ອຍ ຂອງຂ້ອຍ. ຂ້ອຍນີ້ ແມ່ນ ບ່າວໂອລີ ຂ້ອຍບອກແລ້ວ ຂ້ອຍຂໍໂທດເຈົ້າເດ້ມື້ນັ້ນ ເຈົ້າວ່າ ແລ້ວກໍມາຖ່າຍມາຫາເອື້ອຍໝົດ ແຕ່ເຈົ້າມາອອກໜ້າສາກ ມັນບໍ່ຖືກຕ້ອງແລ້ວ. ບໍ່ ລາວກໍບໍ່ໄດ້ບົ່ງວ່າຂອງຜູ້ໃດຫັ້ນນະ ລາວເວົ້າເຫັນຂວດເບຍ ແຕ່ວ່າເປັນຂອງເອື້ອຍຫຼືຂອງເຈົ້າຫັ້ນນະ ໃນຄລິບ. ແລ້ວມື້ນີ້ມາຫາ ລາວກໍບໍ່ໄດ້ເວົ້າວ່າຂອງເຈົ້າ. ເຂົາກໍຜິດພາດໄປແລ້ວເນາະ. ແມ່ນ. ແມ່ນບໍ່? ຊິມາຖ່າຍອອກໜ້າຄລິບໜ້າກ້ອງໄດ້ຈັ່ງໃດ? ເຈົ້າພັດບໍ່ໄດ້ກິນບໍ່? ແມ່ນ. ເປັນຫຍັງຊະດຽວນີ້ນະ? ເມົາບໍ່? ບໍ່ໄດ້ກິນກໍໄດ້. ໄປອາບນ້ຳແລ້ວເມືອຄຸຍກັນຢູ່ພຸ້ນ. ມັນຊິສວາຍນະ ໄປຊວນເມຍໄປອາບນ້ຳນີ້ໄປ. ໄປແລ້ວ. ໂອ້ໂຫ ຜູ້ໃດຖ່າຍຄົນລະກວດເບຍນະ. ໄປລຸກ ອາບນ້ຳ ອາບນ້ຳ. ບໍ່ໄດ້ຖ່າຍກວດເບຍ ຕີງບໍ່ໄດ້ເປັນກວດເບຍເນາະ. ກວດເບຍຕີງບໍ່ໄດ້ເປັນ. ຫຼືວ່າປ່ຽນໃຈແລ້ວບໍ່ດຽວນີ້? ມາລົງກ້ອງໄດ້ຈັ່ງໃດບັດນີ້? ບໍ່ແມ່ນອັນນັ້ນ ຄືວ່ານັດກັນແລ້ວວານນີ້ເນາະ. ແມ່ນ. ຄືວ່ານັດກັນ. ເມືອເຮືອນເຈົ້າກໍໂທນຳຄືເກົ່າ ເມືອເຮືອນເຈົ້າກໍໂທນຳຄືເກົ່າ. ເຊົ້ານີ້ກໍຄືວ່າໂທ ເຊົ້ານີ້ກໍໂທ ຊວນຂ້ອຍແລ້ວວ່າໄປ ນັດເຈີກັນເມືອ ຄຸຍກັນລະ. ຂ້ອຍກໍໄດ້ເອົາລົດໃຫຍ່ອອກມາ ຊັ້ນຂ້ອຍກໍຂີ່ລົດຈັກອອກມາແລ້ວ. ກໍເອື້ອຍໝົດກໍຢາກຖາມເນາະ ພໍ່ຈ້ອຍ ເລື່ອງຊູ້ນັ້ນແນວນີ້ ຄືວ່າ ລາວລ້ຽງເຈົ້າບໍ່ໄດ້ ເວົ້າງ່າຍໆ ໃຊ່. ຕອບອອກມານີ້. ຖາມພໍ່ ຈ້ອຍ ຕອບອອກມານີ້ເນາະ. ຕອບລາວບໍ່ຈ້ະ? ຕອບຕົງໆ ລຸງຈ້ອຍ. ໃຫ້ຕອບແນວໃດ ອັນຕອບ ໃຜປະຈັກແນວຕອບນຳ ຮະ? ກໍເອື້ອຍໝົດນະເວົ້າອອກມາແລ້ວ ລ້ຽງຊູ້ໄດ້ບໍ່? ສູ້ຕໍ່ໄດ້ບໍ່? ຢາກໃຫ້ຜູ້ໃຫຍ່ເພິ່ນຟັງແດ່ເນາະ. ບໍ່ ຫຍັງວ່າ ສູ້ຕໍ່ບໍ່ໄດ້ແລ້ວ ຄັນເມົາແບບນີ້. ຄັນເຈົ້າບໍ່ເມືອອັນພັກຟື້ນຈັກເດືອນ ຫຼືວ່າ 2 ເດືອນພຸ້ນ ຂ້ອຍ ຄວາມຄິດຄວາມສ້າງຫັ້ນນະ ເຈົ້າຕ້ອງອອກໄປໃນກ້ອງໃຫ້ຜູ້ໃຫຍ່ເພິ່ນເບິ່ງແດ່ວ່າ ເຈົ້າສູ້ຂ້ອຍໄດ້ບໍ່? ແຕ່ເຈົ້າບໍ່ມີຫຍັງ. ລາວເມົາບໍ່ຮູ້ເລື່ອງ ແຕ່ຕົວ ລາວເມົາດຽວນີ້ນະ. ເຮັດເໝືອນຄົນປ່ວຍນະ ກໍແຕ່ວ່າຕ້ອງເມືອໃຫ້ພີ່ໃຫ້ນ້ອງລາວປົວຊ່ອຍກັນເນາະ. ໂດຍ ໂດຍ. ຄືຕອນນີ້ນະ ເຈົ້າເໝືອນຄົນປ່ວຍ. ເຈົ້າເວົ້າງ່າຍໆວ່າຍັງບໍ່ມີສະຕິຊ້ຳດຽວນີ້. ບໍ່ມີ ບໍ່ມີ ຂ້ອຍຈະຄຸຍ ແຕກຕ່າງກັບ ຄວາມຄິດຄວາມຄຽດນະ ບ່າວວຽງ ຂໍໂທດ ຂໍອະໄພເນາະ ແຕ່ລະຄົນ ພວກຄິດສ້າງສາບໍ່ມີຫັ້ນນະ ຊິລ້ຽງເອື້ອຍໝົດໄດ້ຕໍ່ໄປບໍ່? ລ້ຽງບໍ່ໄດ້ແລ້ວແບບນີ້. ບໍ່ມີຜູ້ລ້ຽງໄດ້ແລ້ວເອື້ອຍໝົດເອີຍ ເພາະວ່າຄັນຄົນຊິລ້ຽງກັນໄດ້ນະ ມັນຕ້ອງຮ່ວມມືກັນ. ແຕ່ບໍ່ມີຫຍັງເລີຍ ເຫັນບໍ່? ຖາມຂອງເຂົາອອກໄປ. ຕົກລົງວ່າເອື້ອຍມົດນີ້ ຍັງຢາກໃຊ້ຊີວິດກັບພໍ່ຈ້ອຍຢູ່ບໍ່? ຖາມຕົງໆເລີຍ. ເອົາ ຄັນຖ້າ ຕົງໆເລີຍ. ເອື້ອຍມົດອອກໄປ ສາທຸ ໂດຍ ຄຳຖາມເນາະ. ແມ່ນ. ການທີ່ຜູ້ຖາມ ຂ້ອຍນີ້ຖາມ. ໂດຍ ຈາກຊ່ອງໃດເນາະ? ບ່າວວັດ Channel. ໂດຍ ຖາມນັ້ນ ບ່າວວັດ Channel ຄັນມາຖາມຄວາມຄິດຫົວສ້າງ. ບໍ່ ຂ້ອຍຊິຖາມວ່າຍັງຮັກພໍ່ຈ້ອຍຢູ່ບໍ່ດຽວນີ້ຫັ້ນນະ? ເທົ່ານັ້ນ. ຮັກເຂົາ. ຍັງຮັກຢູ່. ຊ່ວຍເຫຼືອມາແຕ່ລະຄົນແຕ່ລະຢ່າງ ຍັງຊິ ເອື້ອຍມົດສູ້ບໍ່ໄຫວແລ້ວ ບໍ່ມີຫົວຄິດສ້າງສານະ. ສູ້ບໍ່ໄຫວແລ້ວ ບໍ່ມີຫົວຄິດສ້າງສາ. ໂດຍ. ຄັນຊັ້ນແນວນັ້ນລະ ປ່ອຍລາວເມືອຢູ່ນຳເຮືອນນ້ອງຕຸກເລີຍຊະ ພໍ່ຈ້ອຍນີ້ບໍ່ຕ້ອງຢູ່ນຳລາວ ຄັນວ່າລາວອັນປຶ້ຫຼາຍ. ຄັນຊິຢູ່ໄປກະເປັນບ້າເປັນປ່ວງ. ໃຜເປັນປ່ວງ? ພໍ່ຈ້ອຍບໍ່? ຄືພໍ່ຈ້ອຍແນ່. ພໍ່ຈ້ອຍເປັນບ້າບໍ່ເຈົ້າ? ຢ່າ ມັນເປັນບ້າກໍໄດ້. ຂ້ອຍວ່າ ເອົາ ແບບນີ້ຊະ ຂ້ອຍຊິຖາມເຈົ້າອີກເທື່ອໜຶ່ງ ເຈົ້າຈະຟັງເຮົາຢູ່ບໍ່? ສົມມຸດວ່າເຈົ້າບໍ່ເມືອ ມື້ນີ້ນີ້ ພໍ່ຈ້ອຍລາວຊິເມືອບ້ານໂນນສັນນີ້ ເມືອຢູ່ແຕ່ລາວ ລາວຊິແຍກຢູ່ກັບເຈົ້າ ເຈົ້າຊິວ່າແນວໃດເອື້ອຍ? ຂ້ອຍຢາກຂໍຄຳແນະນຳຈາກຜູ້ໃຫຍ່ທີ່ເພິ່ນຊ່ວຍເຫຼືອມາເນາະ ຈາກທີ່ຊ່ວຍເຫຼືອທຸກສິ່ງທຸກຢ່າງ ເອື້ອຍກໍແນະນຳ ແຕ່ວ່າລູກກໍບໍ່ເປັນແນວນີ້ແລ້ວ ບໍ່ເປັນແນວນັ້ນແລ້ວ ແຕ່ລະຄົນ. ໃຫ້ ຫ້ເມືອອັນເນາະ ກະທາງບ້ານຂອງເອື້ອຍເນາະ ບ່າວວຽງ ຊິເມືອບ້ານເຈົ້າບໍ່? ໂດຍ ໂດຍ. ເຈົ້າຊິເມືອບ້ານເນາະ ຄັນພໍ່ຈ່ອຍເມືອພຸ້ນນະ. ໂດຍ ເພາະວ່ານັດກັນເນາະ ມີຄຳນັດຄຳໝາຍ ແບບວ່າ ແມ່ນ ເພາະວ່າເອື້ອຍກໍລົງຄລິບຢູ່ຄືກັນ. ຂ້ອຍນະຮູ້ສຶກ ລາວລົງຄລິບຢູ່ເດ້ດຽວນີ້. ຮູ້ສຶກ ເວົ້າຈາກໃຈ ຂ້ອຍຮູ້ສຶກຫົດຫູ່ສົງສານເຈົ້າເອື້ອຍມົດເອີຍ ດຽວນີ້. ໂດຍ. ໃນວັນທີ່ວ່າ ໂຊເນາະ ຄືໂຊ ເມົາ ດຽວນີ້ນະ ຂ້ອຍເວົ້າຕົງໆເລີຍ ຖ້າທິດສະດີຂ້ອຍເບິ່ງນະ ແມ່ນອີ່ຫຼີບໍ່? ຄັນວ່າເມົາຫຼືວ່ານັ້ນນີ້ ຂໍໂທດເດີ ບ່າວວຽງ ແລ້ວກະບ່າວທີ່ທຸກໆຄົນທີ່ ອັນນີ້ຊິເອົາມາອອກຫຼັງກ້ອງໄດ້ບໍ່? ເຈົ້າໄດ້ຄລິບຍັງບໍ່? ຈະມາຖ່າຍທຳ ຕ້ອງການຊ່ວຍເຫຼືອອັນນັ້ນນີ້ ຄັນເຈົ້າມີສະໝອງຄິດຫຍັງນະ. ວ່າຊິຊ່ວຍເຈົ້າລະ ດຽວນີ້ຊ່ວຍເອົາເມືອສົ່ງໃຫ້ປິ່ນປົວ ບໍ່ໃຫ້ກິນເຫຼົ້າ ບໍ່ໃຫ້ເມົາ. ບາງເທື່ອເຮົາມີຄວາມຄຽດ ອັນນີ້ຫຼັງກ້ອງຈະຕັດຄລິບອອກໄປ. ເຈົ້າຄຽດບໍ່ ເຈົ້າຈັ່ງກິນເຫຼົ້ານະ? ແມ່ນ ເພາະວ່າຜົວມັນລ້ຽງເຮົາມາບໍ່ໄດ້ນະ ແຕ່ວ່າຄວາມຄິດເອື້ອຍມົດນີ້ ແມ່ນບໍ່? ລະກິນເຫຼົ້າ ໃຫ້ຄິດແນວໃດ? ໃຫ້ຂ້ອຍຕອບໃຫ້ບໍ່? ຄັນວ່າຜົວລ້ຽງບໍ່ໄດ້ລະ ເມືອຢູ່ເຮືອນອັນນຳພໍ່ນຳແມ່ເຮົາ ຢ່າຢູ່ນຳຄົນແບບນີ້. ຫົວຈ່ອຍ ແຕ່ວ່າຄຳຂອງເອື້ອຍ ອ້າວ ຂ້ອຍຄິດ ຂ້ອຍບອກແນະນຳ ອັນນະ ຄັນວ່າເຈົ້າກ້າ ລາວບໍ່ກຸ້ມຊີວິດເຈົ້າ ໃຫ້ເຈົ້າຕັດສິນໃຈໂລດ ເມືອໂລດ ຖິ້ມລາວໂລດ ລາວຢາກຕາຍຢ່າລາວ. ແຕ່ເອື້ອຍເປັນສົງສານນະ ສົງສານ. ໂດຍ ສົງສານພໍ່ຈ້ອຍດຽວນີ້ນະ. ໂດຍ. ສົງສານກໍດີແລ້ວ ສົງສານລະປ່ຽນແປງຫາກັນຊະ ເຈົ້າລະບໍ່ຕ້ອງກິນເຫຼົ້ານະ ມີຫຍັງພໍ່ຈ້ອຍໄປຂາຍຂະໜົມບໍ່ເບິດກໍຢ່າຕີລາວ. ບາງເທື່ອກໍຕັດຄລິບອອກໄປ ກໍຍັງບອກເອື້ອຍ ບອກໄປແລ້ວແມ່ນບໍ່? ຖິ້ມລາວບໍ່ໄດ້. ເຈົ້າຫັ້ນໃດ ສົງສານ ແມ່ນ ຊ່ວຍເຫຼືອມາຕະຫຼອດ ເອື້ອຍມີເງິນລົງທຶນນັ້ນນີ້ ຄືບໍ່ໃຫ້ກຳລັງໃຈລາວ ໄປ ຄັນເຈົ້າຍັງເປັນແບບນີ້ ແຕ່ລາວຍັງບໍ່ມີຫົວຄິດຫັ້ນນະ. ເຈົ້າຍັງເປັນແບບນີ້ກໍເຈົ້າຖິ້ມລາວບໍ່ໄດ້ ມີແຕ່ລາວໄດ້ຊິຖິ້ມເຈົ້າ. ລູກເຕົ້າຂອງເຈົ້າຕໍ່ໄປກໍບໍ່ມີຫຍັງ ແບບວ່າຄຳວ່າຂໍໂທດຂໍອະໄພອັນນັ້ນນີ້ກໍບໍ່ມີ ແຕ່ວ່າແມ່ມົດນີ້ໃຫ້ລາວຕະຫຼອດຫັ້ນນະ ແລ້ວກໍລາວກໍເປັນຄົນທີ່ແບບວ່າເສຍຄວາມ ເອົາ ຂ້ອຍຊິຖາມເອື້ອຍມົດອີກຕົງໆ ເຈົ້າກໍຕອບຕົງໆເດີ. ໂດຍ. ສົມມຸດວ່າຖ້າເກີດມື້ໃດມື້ໜຶ່ງອ້າຍຈ່ອຍຮູ້ສຶກເບື່ອ ເບື່ອເຈົ້າທີ່ເຈົ້າເປັນແບບນີ້ ລາວຢາກໜີປະເຈົ້າ ເຈົ້າຊິເຮັດແນວໃດ? ຄັນລາວຊິເບື່ອ ກໍຂໍໃຫ້ແບບວ່າລາວທຳມາຫາກິນລ້ຽງຕົວເອງໃຫ້ໄດ້ ເພາະວ່າລູກຂອງເຈົ້າກໍເປັນອັນນັ້ນອັນນີ້ແຫຼະ ເພາະວ່າເອື້ອຍອຸດໜູນມາທຸກສິ່ງທຸກຢ່າງ ກໍຢ່າລາວ ຊີວິດລາວຫັ້ນນະ. ລາວກຳລັງມາເປັນແນວນີ້ ກໍຖາມລາວເນາະນີ້ ອັນນີ້ກໍບໍ່ຮູ້ ຖາມໄປຕໍ່. ແຕ່ເກົ່າລາວກໍບໍ່ເປັນ ທີ່ຊ່ຳຊິຢູ່ກັບພໍ່ຈ່ອຍມາແມ່ນບໍ່? ຄາໃຈຂ້ອຍລະວ່າ ຄືເຫັນດີນຳທີມງານເບິດທຸກຄົນ ລະເອົາລາວເມືອໃຫ້ພີ່ໃຫ້ນ້ອງລາວປົວ ຖ້າລາວເປັນຄົນຈົບຜູ້ດີຄືນມາແລ້ວ ຈັ່ງໃຫ້ພໍ່ຈ້ອຍພິຈາລະນາອີກເທື່ອໜຶ່ງ ຄ່ອຍວ່າກັນໃໝ່ ເນາະ ເນາະ. ເວົ້າກໍລູກເຈົ້າເອີຍ ເຈົ້າເວົ້າກໍລູກແຕ່ລະຄົນ ອັນນີ້ ຂ້ອຍສົ່ງເສຍມາເບິດຫຼາຍລ້ານ ຂ້ອຍເຊື່ອເອື້ອຍມົດເຈົ້ານະ ທີ່ຜ່ານມາຂ້ອຍກໍຍັງເບິ່ງເຈົ້າເປັນຄົນດີ ແພງລູກອ້າຍຈ້ອຍຄູ່ຄົນ ແນະນຳ ແຕ່ພໍມາຢູ່ຫ້ອງແຖວ 3-4 ວັນລະເປັນເລີຍນີ້ນະ. ໂດຍ ຂ້ອຍລະອຸກໃຈໃນຫັ້ນລະ ຈັ່ງຢາກໃຫ້ເຈົ້ານະເມືອພັກຟື້ນ ເມືອປົວກ່ອນ. ນັງແຕ່ຂ້ອຍກໍສົ່ງອຸດໜູນທຸກສິ່ງທຸກຢ່າງ ແນະນຳຄຳວ່າ ລູກເອີຍ ເຈົ້າຢ່າເວົ້ານີ້ ມີຜູ້ໃຫຍ່ຊ່ວຍເຫຼືອມາ ເຈົ້າໃຫ້ແບບວ່າ ຂ້ອຍຊິເວົ້າສູ່ຟັງເນາະ ຜູ້ໃຫຍ່ເພິ່ນຊ່ວຍເຫຼືອມາ ກໍຢາກໃຫ້ເຈົ້າໄດ້ເຈົ້າມີຫຍັງຊີ້ ເຈົ້າມີຫົວຄິດຫົວສ້າງ ແລ້ວກໍເວົ້າອອກໄປນຳກ້ອງໃນຄລິບ. ແຕ່ວ່ານັງແຕ່ເພິ່ນກໍອອກ ມັນກໍຄ່ອຍເປັນຄ່ອຍໄປ ເອື້ອຍມົດເອີຍ ອັນນັ້ນກໍໄດ້ ລາວກໍໄດ້ ແຕ່ເອື້ອຍນະ ເອື້ອຍກໍນຳພາມາທຸກສິ່ງທຸກຢ່າງແລ້ວ ນາງຕຸກກໍບອກເນາະ ແຕ່ລະຄົນແຕ່ລະຄລິບອອກໄປ ເຈົ້າຕັ້ງໃຈເດີລູກເດີ. ເພາະວ່າຜູ້ໃຫຍ່ເພິ່ນຊ່ວຍເຫຼືອມາ ອັນນັ້ນອັນນີ້ ໃຫ້ເຈົ້າຄິດເຈົ້າຟັງນະ ເພາະວ່າເພິ່ນຕິດຕາມມາຢູ່ຕະຫຼອດ ອີ່ຫຍັງຊີ້ ມີຜູ້ຊ່ວຍເຈົ້າ ເຈົ້າກໍຕ້ອງຊ່ວຍເຫຼືອຕົວເອງ ແບບວ່າໃຫ້ມີຫົວຄິດປັນຍາ ອັນນັ້ນອັນນີ້. ເອົາ ເອື້ອຍມົດ. ໂດຍ. ຂ້ອຍຢາກໄດ້ຂໍ້ສະຫຼຸບ ມື້ນີ້ມັນເລີ່ມສວາຍແຮງແລ້ວ ຊິກັບຢູ່ບໍ່? ໄປ ເມືອບ້ານເນາະ. ແມ່ນ ເມືອບ້ານເອື້ອຍ. ໂດຍ. ຖ້າໃຈຂ້ອຍຢາກໃຫ້ເຈົ້າໄປອາບນ້ຳ ແລ້ວເຂົ້າຂີ່ຢູ່ໃນນຳກັນ ມັນຈະເມືອໄປປອດໄພນຳກັນ. ເອີ ຂີ່ຢູ່ໃນແລ້ວຢ້ານຕົກລົດ. ໂດຍ ກະຕັດຄລິບລົງໄປເນາະ ອັນນີ້ອາບນ້ຳ ອາບນ້ຳ ອາບນ້ຳ. ແມ່ນ. ໂດຍ. ແລ້ວກັບ ມັນລົມມັນ ກັບໄປແລ້ວພິຈາລະນາຕົວເອງວ່າ ທີ່ເຮັດລົງໄປນີ້ຖືກບໍ່ ຫຼືວ່າຜິດ ຫຼືວ່າກິນເຫຼົ້ານີ້ກໍວ່າຕົວເອງຖືກບໍ່ ໃຫ້ຄິດເບິ່ງຄັກໆ ໂຕນີ້ໄດ໋. ບໍ່ແມ່ນຊິຄິດວ່າຕົວເອງຖືກຢ່າງດຽວບໍ່ໄດ້ເດ້ ເອື້ອຍມົດເອີຍ. ແມ່ນຢູ່ທີ່ຜ່ານມາເຈົ້ານະດີ ແຕ່ວ່າກໍຢາກໃຫ້ດີໄປເລີຍຫັ້ນນະ ບໍ່ຢາກໃຫ້ມາເປັນແບບນີ້ຫັ້ນນະ. ພໍ່ຈ້ອຍລາວກໍອຸກແລ້ວ ເມຍລາວກິນເຫຼົ້າ ເຖິງລາວຊິ ຖາມເຂົາວ່າກິນເຫຼົ້າບໍ່ ເຈົ້າຕັດຄລິບອອກໄປ ເບື້ອງຫຼັງອີກແບບໜຶ່ງ ມາຖ່າຍຄລິບແບບໜຶ່ງ ເຈົ້າຢາກດັງບໍ່? ນັ້ນນີ້ ບໍ່ມາບໍ່ເດ້. ແມ່ນ ກິນກໍວ່າກິນ ຄັນວ່າອາການອອກມາຊ່ຳນີ້ແລ້ວ ຍັງມາຕົວະຜູ້ຫຼັກຜູ້ໃຫຍ່ວ່າບໍ່ໄດ້ກິນນີ້ ມັນກະເປັນໄປບໍ່ໄດ້ເນາະ ພໍ່ຈ້ອຍ. ເອື້ອຍຊິແຈ້ງຄຳອອກໄປວ່າ ກັນເບື້ອງຫຼັງນີ້ ເອື້ອຍທຳມາຫາກິນ ເອື້ອຍຢູ່ຈັ່ງຊີ້ ໄປຈັ່ງນັ້ນ ເອື້ອຍໃຊ້ສະໝອງຕະຫຼອດ. ໄປອາບນ້ຳ. ໄປພາລາວອາບນ້ຳ ໄປຈ້ອຍ ພາລາວໄປອາບເບິດສອງຄົນນະ. ຊ່ວຍເລີຍໄດ໋. ເຈົ້າກໍອາບ ເມຍເຈົ້າກໍອາບ ອາບພ້ອມກັນເລີຍ. ອາບແລ້ວບໍ່? ອາບແລ້ວອາບອີກບໍ່? ໂຍ ພາເມຍອາບ ອາບນຳກັນເນາະ. ພາເມຍອາບ ຂ້ອຍຍັງພາເມຍອາບ ແຕ່ລະເທື່ອຂ້ອຍອາບນຳກັນເລີຍ ຜົວເມຍກັນຊິຢ້ານຜູ້ໃດຮ້າຍ. ອັດປະຕູໂລດ. ໂອ້ ໄດ້ດີບໍ່? ນີ້ໆ ອັດໂລດປະຕູຫ້ອງນີ້ ຂ້ອຍບໍ່ນຳເຂົ້າເບິ່ງດອກ. ອາບນຳກັນ ໄປ. ອັດໂລດປະຕູໃຫຍ່ນີ້ ແຕ່ຂ້ອຍບໍ່ເຂົ້າໄປໃກ້ດອກ ແຕ່ຂ້ອຍຊິນັ່ງຖ້າຢູ່ນອກນີ້ ຢູ່ລົດພີ້. ໄປໆ ໝົດ ລຸກໆໆ ໄປອາບ ຫຼັງບໍ່? ຮະ? ໂອ້ ໃຫ້ຊິໄປອາບນຳກັນໄດ້ເນາະ. ເອີ ອາບນຳຫຼັງກໍອາບ. ອ້າວ ຜົວກັບເມຍເນາະ. ເອົາຕົງໆເດີ ເອື້ອຍມົດ ຄັນບໍ່ອາບນ້ຳນະ ອ້າຍຈ້ອຍເວົ້ານະ ລາວກຸຍ. ອັນນີ້ ອ້າຍຈ້ອຍລາວອາບແລ້ວ ຊິຄຸມລາວອາບ ແຕ່ລາວວ່າຊິພາເຈົ້າອາບຊື່ໆ. ໂອເຄຈ້ະ ອາບນ້ຳເດີ ແນວໃດກໍໄດ້.